ສະບາຍດີທຸກທ່ານເນາະ, ມື້ນີ້ຂ້ອຍຈະມາສອນວິທີເຊື່ອມ Copy Trade EA ຂອງທີມເຮົາເນາະ. ກ່ອນອື່ນໝົດແມ່ນໃຫ້ເຮົາເຂົ້າມາຢູ່ທີ່ໜ້າຕ່າງຂອງໂບຣກເກີນີ້. ຫຼັງຈາກນັ້ນໃຫ້ເຮົາມາສັງເກດເບິ່ງ ມັນຈະມີຄຳ ຕົວນີ້ເນາະ ຈະເປັນຮູບສັນຍານນີ້ ກົດເຂົ້າມາໄດ້ເລີຍ. ຕົວນີ້ຈະເປັນໜ້າຕ່າງຂອງ Copy Trade ເນາະ. ຫຼັງຈາກເຮົາເຂົ້າມາໜ້າຕ່າງຕົວນີ້ແລ້ວ ໃຫ້ເຮົາມາກົດຄົ້ນຫາບ່ອນນີ້ເນາະ. ຫຼັງຈາກທີ່ວ່າເຮົາກົດເຂົ້າມາຄົ້ນຫາຮຽບຮ້ອຍເນາະ ໃຫ້ເຮົາມາເສີດບ່ອນນີ້ເດີ ເທິງສຸດນີ້ ກົດເຂົ້າມາເດີ ແລ້ວພິມຄຳໄປວ່າ Master ໃຫ້ເຮົາພິມເຂົ້າໄປວ່າ Master Trade USD ແບບນີ້ເນາະ. ຫຼັງຈາກທີ່ວ່າເຮົາພິມເຂົ້າໄປຮຽບຮ້ອຍ ກະໃຫ້ເຮົາກົດເສີດເລີຍ. ພິມໃຫ້ຖືກຕ້ອງເດີທຸກຄົນເດີ ມັນຈະຄົ້ນຫາເຫັນ. ຫຼັງຈາກທີ່ວ່າເຮົາພິມຮຽບຮ້ອຍ ເຮົາກົດເສີດເລີຍ ແລ້ວມັນຈະຂຶ້ນມາຕົວແລກຕົວນີ້ເນາະ ຮູບໂປຣໄຟລ໌ແບບນີ້ເລີຍ Master Trade USD ເນາະ ກົດເຂົ້າມາເລີຍ. ຫຼັງຈາກເຂົ້າມາໜ້າຕ່າງນີ້ຮຽບຮ້ອຍເນາະ ໃຫ້ເຮົາມາກົດຄຳວ່າສຳເນົານີ້. ຫຼັງຈາກເຂົ້າມາໜ້າຕ່າງຂອງສຳເນົາຮຽບຮ້ອຍ ມັນຈະຂຶ້ນໜ້າຕ່າງແບບນີ້ເດີ. ຕົວແລກສຸດໃຫ້ເຮົາມາສັງເກດເບິ່ງການລົງທຶນນີ້. ຕົວນີ້ຈະເປັນເງິນທີ່ວ່າເຮົາຈະຕາມ Copy ເນາະ, ເຮົາສາມາດມາປັບໃນນີ້ໄດ້ເລີຍວ່າເຮົາຢາກຕາມເທົ່າໃດເນາະ, ແຕ່ວ່າຂັ້ນຕ່ຳແມ່ນ 1000. ຕົວຢ່າງນີ້ຂ້ອຍຈະໃຊ້ເປັນ 1000 ເດີ, ຂ້ອຍຈະໃຊ້ເປັນ 1000. ເຮົາພິມເອົາໄດ້ເລີຍ. ນີ້ຂ້ອຍຈະໃສ່ເປັນ 1000 ເລີຍ. ຫຼັງຈາກທີ່ວ່າເຮົາໃສ່ຈຳນວນເງິນທີ່ວ່າເຮົາຈະຕາມຮຽບຮ້ອຍເນາະ, ໃຫ້ເຮົາມາໃສ່ຕົວທີສອງນີ້ ກຳໄລສູງສຸດນີ້. ຕົວກຳໄລສູງສຸດນີ້ໃຫ້ເຮົາມາກົດຕິກທາງໜ້ານີ້ເນາະ, ໄມ່ມີຂີດຈຳກັດນີ້. ແລະຕົວທີສາມເນາະ, ຕົວທີສາມແມ່ນຄືເກົ່າເລີຍເນາະທຸກຄົນເນາະ, ແບບຕົວທີສອງໃຫ້ເຮົາມາຕິກທາງໜ້ານີ້ ໄມ່ມີຂີດຈຳກັດນີ້. ຫຼັງຈາກທີ່ວ່າເຮົາຕິກຄົບສາມອັນຮຽບຮ້ອຍເດີ ໃຫ້ເຮົາເລື່ອນມາລຸ່ມນີ້ ແລ້ວມັນຈະມີຄຳວ່າຂໍ້ຕົກລົງການຊື້ຂາຍແບບຄັດລອກນີ້ ໃຫ້ເຮົາມາກົດຕົວໜັງສືສີຟ້າໆຕົວນີ້ກ່ອນເດີ ເຮົາຈຶ່ງສາມາດຕິກທາງໜ້າຕົວນີ້ໄດ້ເດີ. ກົດຕົວນີ້ກ່ອນເດີ. ກົດເຂົ້າມາແລ້ວມັນຈະເປັນໜ້າຕ່າງແບບນີ້ເນາະ, ໃຫ້ເຮົາກົດອອກໄດ້ເລີຍ ຫຼືວ່າກົດເສັດສິ້ນ. ຫຼັງຈາກນັ້ນໃຫ້ເຮົາມາຕິກທາງໜ້ານີ້ ຂໍ້ຕົກລົງ Copy Trade. ຫຼັງຈາກທີ່ວ່າເຮົາກົດຂໍ້ຕົກລົງຮຽບຮ້ອຍເນາະ ໃຫ້ເຮົາກົດຕໍ່ໄປ. ຫຼັງຈາກເຮົາກົດຕໍ່ໄປຮຽບຮ້ອຍ ມັນຈະເຂົ້າມາໜ້າຕ່າງຕົວນີ້ ໃຫ້ເຮົາມາເລືອກບັນຊີທີ່ວ່າເຮົາຈະໃຊ້ເຊື່ອມ Copy Trade. ຕົວຢ່າງວ່າຂ້ອຍຈະໃຊ້ເປັນບັນຊີຕົວນີ້ເນາະ, ບັນຊີທີ່ວ່າຂ້ອຍມີເງິນແລ້ວ MTC ເດີທຸກຄົນເດີ, ສະເພາະແຕ່ MTC ເທົ່ານັ້ນ. ກົດເຂົ້າມາເດີ. ຫຼັງຈາກທີ່ວ່າເຮົາເລືອກຮຽບຮ້ອຍເນາະ ໃຫ້ເຮົາກົດຕໍ່ໄປເດີ. ຫຼັງຈາກນັ້ນໃຫ້ເຮົາກົດຄຳວ່າໂອນຍ້າຍ ແລ້ວລໍຖ້າ. ຖ້າວ່າມັນຂຶ້ນໜ້ານີ້ກໍຖືວ່າເປັນທີ່ສຳເລັດເນາະ ສຳລັບການ Copy Trade EA ຂອງເຮົາເນາະ. ຫຼັງຈາກນັ້ນໃຫ້ເຮົາກົດເສັດສິ້ນໄດ້ເລີຍ. ແບບນີ້ກໍຖືວ່າເປັນທີ່ສຳເລັດ. ທຸກຄົນສາມາດເຂົ້າມາຕິດຕາມເບິ່ງໃນປະຫວັດພອດຂອງເຮົາໄດ້ເລີຍ. ກົດເຂົ້າມາບ່ອນນີ້ເລີຍ ແລ້ວກົດດູບັນຊີທັງໝົດ. ແລ້ວມັນຈະມີຄຳວ່າຕົວນີ້ເນາະ ໂຕທີ່ມັນຂຽນວ່າອ່ານເທົ່ານັ້ນ ກົດເຂົ້າມາເດີ. ຖ້າວ່າມັນຂຶ້ນແບບນີ້ກໍຖືວ່າເປັນທີ່ສຳເລັດເນາະ ສຳລັບການ Copy Trade EA. ດຽວຄລິບວິດີໂອໜ້າເຮົາມາພໍ້ກັນໃໝ່.